ຊິເດີນຕໍ່ເນາະ. ຊິໄປທາງໃດມື້ນີ້ນະ? ຊິໄປທາງໃດມື້ນີ້? ແຖວນີ້ລະ. ແຖວບ້ານພູມີເນາະ. ຫຼາຍເຕີບເລີຍທຸກຄົນເລີຍ ເຄື່ອງທີ່ເຮົາເອົາໄປມື້ນີ້ພີ່ນ້ອງ ຫຼາຍເຕີບ ປະມານຫຼາຍກິໂລ 20 ປາຍກິໂລພີ່ນ້ອງເອີຍ. ຢ່າງການເດີນທາງມານີ້ກໍຄົນລຳບາກແດ່ເດ້ ຈັ່ງໃດກໍຕ້ອງສູ້ເພື່ອ FC ໄດ້ຮັບຊົມ ແລ້ວກໍເພື່ອອ້າຍເພິ່ນໄປຮອດຈອດເຖິງໝູ່ບ້ານທີ່ເຮົາເດີນທາງມານີ້ພີ່ນ້ອງ ກໍຄືໝູ່ບ້ານພູໝາກມີ ເຂດຊົນນະບົດພູໝາກມີ ນອກທີ່ສຸດກັບເມືອງນອງເຮົາທຸກຄົນ. ນີ້ຫາກະເປັນເທດສະບານເມືອງນອງທຸກຄົນເລີຍ ອີກປະມານ 25 ກິໂລ ແລ້ວກະຈຶ່ງຮອດໝູ່ບ້ານທີ່ເຮົາເດີນທາງມານີ້ທຸກຄົນ. ຜູ້ໃດໃຈບໍ່ເກີນຮ້ອຍນີ້ ໂອ້ຍ ໄປບໍ່ຮອດແນ່ນອນທຸກຄົນ. ເບິ່ງນີ້ ສ່ວນຫຼາຍເຂົາເຈົ້າກະມາປ່ອຍງົວກະແຕ່ເຊົ້າໆເດ້ທຸກຄົນ. ໄດອ້າຍ ເສັ້ນທາງນີ້ລຳບາກຢູ່ບໍ່? ໂຫດເລີຍເນາະ. ສາວກົກໄປໃສ? ຮະ? ຫາກັນມາແຕ່ໃສນີ້? ຮະ? ອໍ ຢູ່ເຮືອນເນາະ. ອີ່ແມ່ໄດ້ຢູ່ເຮືອນບໍ່? ໄປຮູດເຂົ້າແລ້ວ ໄປຮູດເຂົ້າແລ້ວ. ອ້າຍເພິ່ນກະຊິເອົາຂຶ້ນເຮືອນຂຶ້ນຊານ ເພາະວ່າເຄື່ອງອ້າຍເພິ່ນຊື້ມາຈາກຝັ່ງໄທທຸກຄົນເດ້. ເດີນທາງມາຫຼາຍກິໂລເດ້ພີ່ນ້ອງ. ຄັນຄົນອື່ນນີ້ໄປບໍ່ຮອດຈະບໍ່ເຖິງເດ້ທຸກຄົນເດ້ ແຕ່ອ້າຍເພິ່ນກະໃຈເກີນຮ້ອຍພີ່ນ້ອງ. ເອົາ ເອົາ ຂຶ້ນເຮືອນຂຶ້ນຊານແລ້ວທຸກຄົນ. ຮະ? ບໍ່ມີອາຫານ? ໂອ້ ອາຫານອ້າຍເພິ່ນຊື້ມາຝາກແຕ່ຝັ່ງໄທ ມີປາກະປ໋ອງ ພາສາບ້ານເຮົາເອີ້ນປ໋ອງປາ. ໂອ້ ຄົນຫຼາຍເລີຍເດ້. ມີຫຍັງອັນນັ້ນນະ? ໝໍ້. ໂອ້ ອັນນີ້ເປັນເສື້ອຄູ່ແລ້ວເດີ ອັນນີ້ເດີ. ເປັນຈັ່ງໃດເນາະອ້າຍ? ດີໃຈບໍ່? ເພາະວ່າສາວກົກກໍດີໃຈແຮງຈົນວ່າບໍ່ ດີໃຈຫຼາຍບໍ່ນ້ອງ? ດີໃຈຈັກເປີເຊັນ? 100 100 ເລີຍ. ຄັ້ງແລກເລີຍບໍ່ທີ່ໄດ້ເຄື່ອງສ່ຳນີ້? ຂອບໃຈອ້າຍຫຼາຍເດີທີ່ມາຊ່ອຍນ້ອງມື້ນີ້. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນເລີຍ. ມື້ນີ້ບອມຕາກະຊິພາອ້າຍເພິ່ນໄປທ່ຽວ ເປັນວັນທີ 2 ຫຼືວ່າໄປຮັບຊົມວິຖີຊີວິດຊາວລາວເຂດຊົນນະບົດ ຊົນເຜົ່າບຣູມັງກອງ ພີ່ນ້ອງເອີຍ. ມື້ນີ້ກະບອມຕາກະຊິຈັດໃຫ້ເຕັມທີ່ ເພື່ອ FC ແລ້ວກະເພື່ອອ້າຍໃຫຍ່ເພິ່ນເດີນທາງມາຈາກຝັ່ງໄທ ໄດ້ຮັບຊົມວິຖີຊີວິດຊາວລາວໃນເຂດຊົນນະບົດ ມັນເປັນແບບໃດພີ່ນ້ອງ ແລ້ວກະຊິມາແຈກເຄື່ອງຂອງແດ່ພີ່ນ້ອງ ເພາະວ່າອ້າຍໃຫຍ່ເພິ່ນກະຊື້ມາແຕ່ຝັ່ງໄທພີ່ນ້ອງເອີຍ. ຈັ່ງໃດກໍຮັບຊົມນຳກັນພີ່ນ້ອງ. ໄປ ບັນຍາກາດໃນບ້ານພັກເມືອງນອງເຮົາ. ເອົາ ເປັນຈັ່ງໃດອ້າຍ ມື້ນີ້ຊິເດີນຕໍ່ເນາະ? ຊິໄປທາງໃດມື້ນີ້ນະ? ຊິໄປທາງໃດມື້ນີ້? ແຖວນີ້ລະ. ແຖວບ້ານພູມີເນາະ. ໂດຍ. ເອົາ ເດີນທາງຕໍ່ທຸກຄົນເອີຍ. ຕອນນີ້ອ້າຍເພິ່ນຍັງຊິລົມກັບເຈົ້າຂອງບ້ານພັກກ່ອນ. ບັນຍາກາດໃນເທດສະບານເມືອງນອງເຮົາກະມີສອງຈຸດເດ້ທຸກຄົນເອີຍ ບ້ານພັກເດ້. ອັນນີ້ຈະເປັນບ້ານພັກເອື້ອຍເຟັດລຳເງິນເມືອງນອງເຮົາທຸກຄົນ. ຖ້າຜູ້ໃດການໄປມາເມືອງນອງເຮົາກະຢ່າລືມພັກໄດ້ນອນໄດ້ຈຸດນີ້ພີ່ນ້ອງ. ອັນນີ້ກໍຄືເປັນຈຸດໜຶ່ງໃນບ້ານພັກເມືອງນອງເຮົາພີ່ນ້ອງ ເພາະວ່າຫຼາຍໆຄົນມາເມືອງນອງກໍຄືນອນຈຸດນີ້ນະທຸກຄົນ ເຫັນບໍ່? ຕໍ່ໜ້າລົງແຄມເຊລະນອງ ຈະເປັນບ້ານພັກເລີຍທຸກຄົນ. ຖ້າຜູ້ໃດໄປເມືອງນອງເຮົາບໍ່ຮູ້ຈັກບ່ອນໃດບ່ອນພັກພີ່ນ້ອງ ກໍຄືມີແຕ່ຈຸດນີ້ລະພີ່ນ້ອງເອີຍ. ໂອ້ ມື້ນີ້ກໍຫຼາຍເນາະ ເຄື່ອງເນາະ. ຫຼາຍເຕີບເລີຍທຸກຄົນເລີຍ ເຄື່ອງທີ່ເຮົາເອົາໄປມື້ນີ້ພີ່ນ້ອງ. ແຈກໄປແຈກ. ອັນນີ້ປະບໍ່ໄດ້ແລ້ວໂຕນີ້ ປະນີ້ແລ້ວເລີຍ. ແກະໃສ່ຖົງເນາະ ໃສ່ກ່ອງໄປຍາກ ນີ້ໃສ່ກ່ອງ ໃສ່ກ່ອງນັ້ນນະ ໃສ່ກ່ອງ. ໄປຊື້ກະສອບກ່ອນ ດຽວໄປຊື້ກະສອບກ່ອນ. ເອົາ ຍັງເງິນນຳເຮົານີ້ ຍັງຢູ່ນີ້. ເງິນໜ້ອຍເດ້ ເຈົ້າມີເງິນໜ້ອຍບໍ່? ເອົາ 5000. ເອົາ ທຸກຄົນ ຕອນນີ້ປ້ອມຕາກໍຊິໄປຊື້ກະສອບ ເພາະວ່າເຮົາກະຊິມາແຈກເຄື່ອງຂອງເລາະເຂດຊົນນະບົດຊົນເຜົ່າບຣູມັງກອງບ້ານເຮົາ. ມື້ນີ້ເຮົາກະເດີນທາງມາໄກເດ້ທຸກຄົນເດ້ ໄປມຸ່ງໜ້າໝູ່ບ້ານຊາວບ້ານພູໝາກມີທຸກຄົນ. ອັນນີ້ກໍຄືບ້ານພັກເອື້ອຍເຟັດລຳເງິນບ້ານເຮົາເມືອງນອງພີ່ນ້ອງເອີຍ. ຖ້າຜູ້ໃດແວະມາເມືອງນອງກໍບໍ່ຮູ້ບ່ອນພັກເຟັດລຳເງິນ ກໍຄືມີຈຸດດຽວນີ້ພີ່ນ້ອງ. ຢູ່ລົງໄປພຸ້ນກໍຄືຈະເປັນຕໍ່ໜ້າເຊລະນອງນະພີ່ນ້ອງ ແຄມເຊລະນອງເດ້. ເພາະວ່າອີກປະມານເດືອນ 11 ວັນທີ 11 ເຂົາເຈົ້າກໍຊິເລີ່ມເຮັດບຸນ ອອກພັນສາບ້ານເຮົາເມືອງນອງທຸກຄົນ. ຕອນນີ້ບ່າວຕາກໍໄປຊື້ກະສອບກ່ອນທຸກຄົນເອີຍ. ເອົາ ທຸກຄົນ ຕອນນີ້ບ່າວຕາກໍມາຊື້ກະສອບແລ້ວທຸກຄົນເອີຍ. ເຮົາກໍຊິເດີນທາງຕໍ່. ຊ່ວງນີ້ກໍຊ່ວງໜ້າຝົນພີ່ນ້ອງເອີຍ. ເບິ່ງຝົນຟ້າອາກາດກະມັນມືດຄຶ້ມເລີຍພີ່ນ້ອງ. ກະຈັກຊິໄປລອດຫຼືບໍ່ມື້ນີ້ພີ່ນ້ອງ. ຈັ່ງໃດກະຈັດເຕັມທີ່ພີ່ນ້ອງ ເພື່ອ FC ແລ້ວກະເພື່ອໃຫ້ເພິ່ນໄດ້ຮັບຊົມຊາວລາວເຂດຊົນນະບົດ ແລ້ວກະຮັບຊົມວິຖີຊີວິດຊາວລາວເຂດຊົນນະບົດທຸກຄົນເດີ. ດີເລີຍເນາະ. ເອົາ ຕອນນີ້ແມ່ນເຮົາກໍຊິກຽມແລ້ວທຸກຄົນເລີຍ ຊິເດີນທາງມື້ນີ້. ໄລຍະການເດີນທາງກໍ ໂອ້ຍ ມັນກໍຄົດລຳບາກໜ້ອຍໜຶ່ງເດີທຸກຄົນເລີຍ. ມັນເປັນດິນແດງພີ່ນ້ອງ ແລ້ວກະມັນໄກເຕີບປະມານຫຼາຍກິໂລ 20 ປາຍກິໂລພີ່ນ້ອງເອີຍ. ເປັນຖ້ວຍ ໂອ້ ມັນກໍຫຼາຍເຕີບເດ້ທຸກຄົນເອີຍ. ພໍດີ ພໍດີ ສຳເລັດເປົ່າ. ເອົາ ຍັງຊິເດີນທາງຕໍ່ມື້ນີ້. ເອົາ ຕົວນີ້ກໍລຽບຮ້ອຍທຸກຄົນເອີຍ. ອັນນີ້ກໍຄືເປັນເຄື່ອງທີ່ອ້າຍເພິ່ນຊື້ມາຈາກຝັ່ງໄທ ອ້າຍເພິ່ນກໍຊິມາແຈກພີ່ນ້ອງເອີຍ ແຈກເຄື່ອງໃນເຂດຊົນນະບົດບ້ານເຮົາ. ເພາະວ່າອ້າຍເພິ່ນໄປແຕ່ລະເທື່ອກໍເຫັນຊົນນະບົດບ້ານເຮົາກໍຍັງຄອບຄົວຫຼາຍໆຍາກຈົນພີ່ນ້ອງ. ເພາະວ່າອ້າຍເພິ່ນກໍໃຈດີຫຼາຍເດ້ ເດີນທາງມາຈາກປະເທດໄທ ເພື່ອມາຢ້ຽມມາຢາມເຂດຊົນນະບົດບ້ານເຮົາ ບໍ່ແມ່ນງ່າຍທຸກຄົນ ເດີນທາງມາຫຼາຍກິໂລ. ເປັນໃດ ແລ້ວລະບໍ່? ລຸຍເນາະ ບັດນີ້ເນາະ. ເອົາ ຕອນນີ້ເຮົາກະຊິເລີ່ມແລ້ວທຸກຄົນເດ້. ໄລຍະການເດີນທາງມານີ້ກະຄົນລຳບາກແດ່ເດ້. ຈັ່ງໃດກະຕ້ອງສູ້ເພື່ອ FC ໄດ້ຮັບຊົມ ແລ້ວກະເພື່ອອ້າຍເພິ່ນໄປຮອດຈອດເຖິງໝູ່ບ້ານທີ່ເຮົາເດີນທາງມານີ້ພີ່ນ້ອງ ກໍຄືໝູ່ບ້ານພູໝາກມີ ເຂດຊົນນະບົດພູໝາກມີ ນອກທີ່ສຸດກັບເມືອງນອງເຮົາທຸກຄົນ. ມາທຳບຸນນຳກັນພີ່ນ້ອງເອີຍ ເພາະວ່າອ້າຍເພິ່ນກະເດີນຈາກປະເທດໄທກະມາທຳບຸນໃນຊົນນະບົດບ້ານເຮົາ ກະບອມຕາກະດີໃຈນຳຫຼາຍພີ່ນ້ອງ ອ້າຍເພິ່ນກະໃຈດີຫຼາຍພີ່ນ້ອງເອີຍ. ໄປແລ້ວບັດນີ້ ລຸຍ. ວານນີ້ໜັກ ວານນີ້ໜັກອີ່ຫຼີ. ນີ້ ໄລຍະການເດີນທາງມື້ນີ້ເຮົາກະຊິໄປເສັ້ນທາງມັນງາມພີ່ນ້ອງເອີຍ ເພາະວ່າໄປເສັ້ນທາງລັດມັນກະບໍ່ໄດ້ໄກປານໃດ ແຕ່ມັນຍາກທຸກຄົນ. ອັນນີ້ຄືເສັ້ນທາງເຮົາຂຶ້ນໄປທາງສະຫວັນນະເຂດ ກະລະຮອດບ້ານດົງນາຊານ ເຮົາກະແວະທາງຊ້າຍທຸກຄົນ ເປັນໝູ່ບ້ານ ເຂົ້າໝູ່ບ້ານພູໝາກມີ ນອກທີ່ສຸດກັບຕົວເມືອງນອງເຮົາພີ່ນ້ອງເອີຍ. ເທດສະບານເມືອງນອງເຮົາກໍປະມານສ່ຳນີ້ລະພີ່ນ້ອງ. ສ່ວນຫຼາຍກໍຈະເປັນລາວເທິງຫຼາຍເດ້ ເຂົາເຈົ້າອາໄສຢູ່ໃນເມືອງນອງເຮົາພີ່ນ້ອງ. ເຂົາເຈົ້າກໍຊິລົງສະຫວັນ ເຂົາເຈົ້າກໍມາຖ້າຈຸດນີ້ລະພີ່ນ້ອງເອີຍ. ນີ້ ເສັ້ນທາງນີ້ກໍຄືເຮົາຂຶ້ນໄປເມືອງເຊໂປນທຸກຄົນ. ນີ້ຫາກະເປັນເທດສະບານເມືອງນອງທຸກຄົນເລີຍ ຮອດຈຸດໝູ່ບ້ານຫີນສະຫວ່າງພີ່ນ້ອງ ແລ້ວກະອີກປະມານ 25 ກິໂລ ແລ້ວກະຈຶ່ງຮອດໝູ່ບ້ານທີ່ເຮົາເດີນທາງມື້ນີ້ທຸກຄົນ. ສ່ວນຫຼາຍເຂດນີ້ກໍຈະເປັນຊົນເຜົ່າບຣູເມືອງກອງໝົດເດີທຸກຄົນເດີ ສ່ວນຫຼາຍພີ່ນ້ອງ ບໍ່ມີຜູ້ໄທພີ່ນ້ອງ ແຖວນີ້ພີ່ນ້ອງ. ນີ້ ມີຊົນເຜົ່າບຣູເບິດພີ່ນ້ອງເອີຍ. ເພາະວ່າເສັ້ນທາງນີ້ເຮົາ ການເດີນທາງເສັ້ນທາງນີ້ກໍຈະເປັນຊົນເຜົ່າເມືອງກອງ ເສັ້ນທາງທີ່ເຮົາເດີນທາງຂຶ້ນໄປເມືອງຕາໂອ້ຍ ກໍຈະເປັນຊົນເຜົ່າຕາໂອ້ຍໝົດພີ່ນ້ອງ. ທາງນັ້ນພາສາມັນແຕກຕ່າງກັນເລີຍທຸກຄົນ. ເອົາ ຕອນນີ້ກໍຮອດເສັ້ນທາງທີ່ເຮົາແວ່ແລ້ວທຸກຄົນ. ຢູ່ທາງພຸ້ນກໍຈະເປັນເຮົາຂຶ້ນໄປສະຫວັນນະເຂດ ທາງນີ້ກໍຄືເສັ້ນທາງແວ່ທີ່ເຮົາໄປໝູ່ບ້ານທີ່ເຮົາເດີນທາງມື້ນີ້ທຸກຄົນ ໝູ່ບ້ານປຸງມີ. ເສັ້ນທາງນີ້ກໍອອກໄປແກ້ງລີນກໍໄດ້ເດີທຸກຄົນເດ້ ເສັ້ນທາງນີ້ພີ່ນ້ອງ ແລ້ວກໍອອກໄປພຸ້ນພີ່ນ້ອງ ເມືອງພີນກໍໄດ້ທຸກຄົນເດ້. ໂອ້ ເສັ້ນທາງມັນກະຊິລຳບາກໜ້ອຍໜຶ່ງແຫຼະທຸກຄົນເອີຍ. ເສັ້ນທາງນີ້ກະເສັ້ນທາງທີ່ເຮົາໄປແກ້ງລີນ ຫຼືວ່າເຂື່ອນເຊລະນອງພີ່ນ້ອງ ກໍຄືເສັ້ນທາງນີ້ລະທຸກຄົນ. ມີຈຸດດຽວເສັ້ນທາງທີ່ເຮົາຂ້າມໄປເຊລະນອງ ໄປເບິ່ງຮັບຊົມເຂື່ອນເຊລະນອງໃນເມືອງນອງເຮົາ ມີຈຸດດຽວພີ່ນ້ອງ. ອັນນີ້ກະຊິເຂົ້າທາງແວ່ແລ້ວທຸກຄົນ. ວິດລະເສັ້ນທາງທີ່ເຂົາເຈົ້າກະມາຊິຖອກກ້ອນຫີນພີ່ນ້ອງ. ອັນນີ້ຈະເປັນເສັ້ນທາງເຮົາເຂົ້າໄປມີແຕ່ດິນແດງເລີຍທຸກຄົນເດ້. ເພາະວ່າມີແຕ່ຈຸດໝູ່ບ້ານຊ່ວງເຂົາເຈົ້າກະຊິມາກໍ່ພີ່ນ້ອງ. ນີ້ ດຽວມື້ນີ້ບອມຕາກະຊິອັບເດດໃຫ້ MT ໄດ້ຮັບຊົມການເດີນທາງໝູ່ບ້ານພູບັງມີ ເພາະວ່າ FC ຫຼາຍໆຄົນບໍ່ເຂົ້າໃຈວ່າເຮົາກະ ການເດີນທາງບາງຄົນກະຖ່າຍຖະໜົນອື່ນບໍ່ແມ່ນທຸກຄົນເດ້ ມາປະສົມເຂົ້າກັນບໍ່ແມ່ນ. ອັນນີ້ຈະເປັນເລື່ອງຄວາມຈິງເລີຍທຸກຄົນ ໄລຍະການເດີນທາງ ແລ້ວກະຈົນຮອດໝູ່ບ້ານພູບັງມີເລີຍທຸກຄົນ. ບອມຕາອັບເດດພີ່ນ້ອງ. ໂອ້ ເປີດຊາໂຕເນວແລ້ວ. ໂອ້ ເສັ້ນນີ້ໄປແກ້ງລີນໄດ້ ໄດ້ ອອກທາງນີ້ກໍໄດ້ ແກ້ງລີນ. ແຕ່ມັນໄກອີ່ຫຼີ. ນີ້ໄລຍະການເດີນທາງທຸກຄົນ. ອັນນີ້ກໍເປັນໝູ່ບ້ານໜຶ່ງ ເປັນຊ່ວງໃຕ້ພີ່ນ້ອງ. ຊ່ວງໃຕ້ກໍຈະເປັນຊົນເຜົ່າເມືອງກອງເດ້ທຸກຄົນເດ້. ບໍ່ມີດອກຊົນເຜົ່າຕາໂອ້ຍເຂດນີ້ ມີແຕ່ຊົນເຜົ່າເມືອງກອງ. ຄັນຍາມໜ້າຝົນ ຫ້ວຍນ້ອຍໆນີ້ເຮົາກໍໄປບໍ່ໄດ້ເດ້ທຸກຄົນເດ້. ນ້ຳມັນຖ້ວມຕະຫຼອດເລີຍເສັ້ນທາງນີ້. ຊ່ວງໃຫຍ່ ສັ້ນທາງໄປໝູ່ບ້ານຟູນໝາກໝີ່ ເທດສະບານເມືອງນອງເຮົາ ຊົນນະບົດລາວນອກທີ່ສຸດກັບຕົວເມືອງນອງທຸກຄົນ. ໂອ້ ຊ່ວງນີ້ກໍຊ່ວງໜ້າຝົນແດ່ ເພາະວ່າຖະໜົນນີ້ມັນຈະເປັນລົດໃຫຍ່ໄປຕະຫຼອດເລີຍ. ຈະໄປກ່ອນ. ໂອ້ ລຳບາກເລີຍທຸກຄົນເອີຍ. ເອົາ ມັນກໍຊິຍາກໜ້ອຍໜຶ່ງ ແຕ່ກໍຕ້ອງສູ້. ໃຄແຕ່ມັນບໍ່ໄດ້ຕິດເສັ້ນທາງນີ້ ໄປສະບາຍ ມັນແໜ້ນ. ປ້າ ໄຮ່ເຂົາເຈົ້າທຸກຄົນ ໂອ້ ໂຄດງາມເລີຍ ງາມເລີຍ. ໂອ້ ກຳລັງຊິສຸກເລີຍເດີທຸກຄົນເດີ. ຊ່ວງນີ້ກະເຂົ້າໄຮ່ກຳລັງຊິສຸກ ເຂົາເຈົ້າກຳລັງຊິຮູດເຂົ້າໄຮ່. ຫຼັງຈາກທີ່ເຂົາເຈົ້າຮູດສຳເລັດແລ້ວ ເຂົາເຈົ້າກະມາທຳບຸນພີ່ນ້ອງ ມາເຮັດບຸນ. ມັນເປັນຕາມປະເພນີ ຮີດ 12 ຄອງ 14 ຊົນເຜົ່າມັງກອງ. ບ້ານເຮົາເອີ້ນກໍຈະເປັນບຸນຂຶ້ນງະ ຄັນພາສາລາວກໍຊິແປວ່າບຸນເປີດປະຕູເລົ້າເຂົ້າພີ່ນ້ອງ. ໂອ້ ຊາວໝູ່ບ້ານເຂົາເຈົ້າກະເຂົ້າເມືອງນອງ. ນີ້ແຫຼະຂ້າງລົດພີມັນນີ້ ນີ້ມາລົງຢູ່ນີ້ ນີ້ມາລົງຈຸດນີ້ແຫຼະ. ແລ້ວວ່າມັນລົງເຮັດຫຍັງ? ໂອ້ ມາລົງຄອງອັນນີ້ ແລ້ວເລີຍ ໄປບໍ່ໄດ້. ຕອນນີ້ກະໃກ້ຊິຮອດໝູ່ບ້ານພູມີແລ້ວທຸກຄົນເອີຍ ເພາະວ່າເຮົາກະຂ້າມຫ້ວຍ ມີສອງຫ້ວຍ ມັນກະຊິເບິດພີ່ນ້ອງ. ການເດີນທາງເສັ້ນທາງນີ້ມີສອງຫ້ວຍພີ່ນ້ອງ. ເຮົາກະຊິເຂົ້າມຸ່ງໜ້າໝູ່ບ້ານພູມີແລ້ວທຸກຄົນ. ຢູ່ ກຳລັງຊິສຸກເນາະ ເຂົ້ານາ. ບ້ານນັ້ນແຫຼະ ບ່າວໂກຍໄປຖ່າຍ. ເອົາ ທຸກຄົນເອີຍ ຜູ້ໃດໃຈບໍ່ເກີນຮ້ອຍນີ້ ໂອ້ຍ ໄປບໍ່ຮອດແນ່ນອນທຸກຄົນ. ເບິ່ງຖະໜົນນີ້ ປົກກະຕິກໍງາມຢູ່ເດ້ທຸກຄົນ ເຂົາເຈົ້າກໍມາເຮັດເດ້ ແຕ່ຈະເປັນລົດໃຫຍ່ມາ. ຊ່ວງນີ້ກໍຊ່ວງເຂົາເຈົ້າກໍຊື້ມັນສຳປະຫຼັງ ມີຫຼາຍແນວເຂົາເຈົ້າຊື້ພີ່ນ້ອງ ແລ້ວກໍມີຢາງພາລາແດ່ ລົດໃຫຍ່ພີ່ນ້ອງເອີຍ ໄປມາກໍເລີຍ ຖະໜົນຊ່ວງນີ້ກໍຊ່ວງໜ້າຝົນ ມັນກໍຊິພັງໆໜ້ອຍໜຶ່ງ ເພາະວ່າເຮົາກໍເຄີຍໄປ ມັນກໍຊິສະດວກສະບາຍໜ້ອຍໜຶ່ງທຸກຄົນ. ຈຸດນີ້ກໍສ່ວນຫຼາຍເຂົາເຈົ້າກໍມາປູກຢາງພາລາໝົດພີ່ນ້ອງ. ເອົາ ຕອນນີ້ກະໃກ້ຊິຮອດໝູ່ບ້ານແລ້ວທຸກຄົນ. ສາວໝູ່ບ້ານເຂົາເຈົ້າກະອອກຂູດເຂົ້າໄຮ່ທຸກຄົນເດ້ ແຕ່ວ່າຊ່ວງນີ້ກະຮອດລະດູຂູດເຂົ້າໄຮ່ພີ່ນ້ອງ ເລີຍຊາວລາວໝູ່ບ້ານເຮົາເຂົາເຈົ້າກະຊິກຽມແລ້ວທຸກຄົນ. ຊາວໂພນເຂົາເຈົ້າກໍຕ້ອງຂູດ ຄົນບ້ານນອກເຂົາເຈົ້າກໍຕ້ອງບໍ່ໄດ້ຂູດເດ້. ເພາະວ່າເຂົາເຈົ້າຂູດກະໃຫ້ມັນທັນເວລາພີ່ນ້ອງ ຄັນຍາມໜ້າຝົນແລ້ວເລີຍພີ່ນ້ອງເອີຍ ຕົກປະມານ 3-4 ມື້ກໍແລ້ວເລີຍ ເຂົ້າໄຮ່ພີ່ນ້ອງ. ອ້າວ ຕອນນີ້ກະມາຮອດບ້ານພູນບັກໝີ່ແລ້ວທຸກຄົນ. ປ້າ ງົວໂຄດຫຼາຍເລີຍທຸກຄົນເອີຍ ມາໝູ່ບ້ານນີ້ພີ່ນ້ອງ. ເຂດເມືອງນອງເຮົາມີແຕ່ຈຸດໝູ່ບ້ານດຽວເດ້ ຫຼາຍທີ່ສຸດ ສັດບ້ານພີ່ນ້ອງ. ນີ້ ສ່ວນຫຼາຍເຂົາເຈົ້າກະມາປ່ອຍງົວກະແຕ່ເຊົ້າໆເດ້ທຸກຄົນ. ເອົາ ພີ່ນ້ອງເອີຍ ໃກ້ຊິຮອດໝູ່ບ້ານແລ້ວທຸກຄົນ. ຍັງບໍ່ເບິດເດ້ ເຂົາປ່ອຍເດ້. ຄັນເຂົາປ່ອຍໝົດ ໂອ້ຍ ເຕັມເປັນແຖວ. ດົງອະເຊີເອີຍ ດົງ ເອີ. ໃກ້ຊິເຂົ້າໝູ່ບ້ານກໍຈະເປັນເຂົາເຈົ້າກໍມາກໍ່ເດ້ທຸກຄົນເດ້ ມີແຕ່ຈຸດທາງໝູ່ບ້ານ ເພາະວ່າເຂົາເຈົ້າກໍມາກໍ່ຢາງຂີ້ຝຸ່ນເຂົ້າແຕ່ລະຫຼັງຄາເຮືອນທຸກຄົນເດ້. ໂອ້ ຄົນຫຼາຍເລີຍທຸກຄົນ ໃກ້ຊິຮອດໝູ່ບ້ານພູນບັກໝີ່. ໂອ້ ພີ່ນ້ອງ ໃກ້ຊິຮອດໝູ່ບ້ານນີ້ກະສ່ວນຫຼາຍກະເຂົາເຈົ້າກະມາປ່ອຍງົວຫຼາຍທຸກຄົນເອີຍ ເຂົາເຈົ້າກະມາລ້ຽງເດ້. ໝູ່ບ້ານນີ້ກະສັດບ້ານ ຫຼືວ່າສັດໃຫຍ່ຍັງຫຼາຍອີ່ຫຼີທຸກຄົນເອີຍ ອຸດົມສົມບູນຢູ່ພີ່ນ້ອງ. ເຂດນີ້ເຂົາເຈົ້າກະມາລ້ຽງສັດພີ່ນ້ອງ ບາງຄົນກະມາປ່ອຍທາງນີ້ພີ່ນ້ອງເອີຍ. ໂອ້ ສຸດຍອດຫຼາຍເລີຍທຸກຄົນ. ຈຸດນີ້ກໍຈະເປັນເລົ້າເຂົ້າເດ້ ເລົ້າເຂົ້າຂອງຊາວໝູ່ບ້ານ ເຂົາເຈົ້າກໍມາຕັ້ງນອກຈາກໝູ່ບ້ານ ຕັ້ງຈາກຕິດກັບບ້ານ ຫຼືວ່າຕິດກັບເຮືອນມັນບໍ່ໄດ້ທຸກຄົນ. ມັນເປັນຕາມປະເພນີພີ່ນ້ອງ ຮີດ 12 ຄອງ 14. ແມ່ນ. ຈະປ່ອຍງົວເບິດບາດ. ໂອ້ ສາວເຊັກ. ສາວກົກໄປໃສ? ຢູ່ໃສຕິນະ? ເອົາ ຕອນນີ້ກໍຮອດຈຸດໝາຍປາຍທາງແລ້ວທຸກຄົນ. ໂອ້ຍ ເປັນຈັ່ງໃດອ້າຍ ເສັ້ນທາງນີ້ ລຳບາກຢູ່ບໍ່? ລຳບາກ ໂຫດເລີຍເນາະ. ສາວກົກໄປໃສ? ຮະ ມານີ້ກ່ອນ ດຽວອ້າຍຊິຂໍໃຈເຈົ້າກ່ອນ. ສະບາຍດີ. ສະບາຍດີ. ຫາກັນມາແຕ່ໃສນີ້? ຮະ ມາແຕ່ໃສ? ບໍ່ໄດ້ໄປໃສ. ອໍ ຢູ່ເຮືອນເນາະ. ອີ່ແມ່ໄດ້ຢູ່ເຮືອນບໍ່? ໄປຮູດເຂົ້າແລ້ວ. ໄປຮູດເຂົ້າແລ້ວ ຊິກຽມອອກໄຮ່ແລ້ວ. ອໍ ມື້ນີ້ນ້ອງຮູ້ບໍ່ວ່າອ້າຍມາຫານະ? ບໍ່ຮູ້ ເພາະວ່າອ້າຍໃຫຍ່ເພິ່ນເຫັນຄລິບບ່າວບຸນຕາວ່າເຈົ້າເປັນລູກກຳພ້າ ອ້າຍໃຫຍ່ເພິ່ນກໍເລີຍເປັນໜ້າສົງສານເຈົ້າ. ອ້າຍໃຫຍ່ເພິ່ນກໍມີເຄື່ອງມາຝາກໃຫ້ເຈົ້າ. ນ້ອງຝັນຫຍັງຄືນນີ້? ຮະ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງ ແຕ່ຂ້ອຍຝັນເຫັນເຈົ້າຄືນນີ້ຢູ່ກັບຜູ້ບ່າວເດ້. ເອົາ ອ້າຍເພິ່ນກະຊິເອົາຂຶ້ນເຮືອນຂຶ້ນຊານ ເພາະວ່າເຄື່ອງອ້າຍເພິ່ນຊື້ມາຈາກຝັ່ງໄທທຸກຄົນເດ້. ເດີນທາງມາຫຼາຍກິໂລເດ້ພີ່ນ້ອງ. ຄັນຄົນອື່ນນີ້ໄປບໍ່ຮອດ ຈະບໍ່ເຖິງເດ້ທຸກຄົນເດ້. ແຕ່ອ້າຍເພິ່ນກະໃຈເກີນຮ້ອຍພີ່ນ້ອງ ເພື່ອຢາກຊ່ວຍນ້ອງ ຫຼືວ່າເປັນໜ້າສົງສານນ້ອງ ເປັນລູກກຳພ້າພີ່ນ້ອງ. ເອົາ ເອົາ ຂຶ້ນເຮືອນຂຶ້ນຊານແລ້ວທຸກຄົນ. ຊິອອກໄຮ່ບໍ່? ໂອ້ ເອົາຮຸກເຂົ້າໄຮ່ເນາະ. ອັນນີ້ຄືເອື້ອຍບໍ່? ອາເວຍ ເອີ ນ້າສາວ ຊິເອົາໃຫ້ງານກັນມື້ນີ້. ໂອ້ ທຸກຄົນເອີຍ ອັນນີ້ຈະເປັນເອື້ອຍຂອງສາວກົກ. ເອົາ ມື້ນີ້ກະ ໃຫ້ນ້ອງເພິ່ນແກະ. ເອົາ ອອກເບິ່ງສາວກົກມີຫຍັງແດ່ ອ້າຍຊື້ມາຝາກແຕ່ປະເທດໄທພຸ້ນເດ້. ເພາະວ່າອ້າຍເພິ່ນກະເຫັນຄລິບບ່າວຕາ ກະເປັນໜ້າສົງສານນ້ອງເປັນລູກກຳພ້າ. ອັນນີ້ນ້ຳອ້າຍກິນ ອັນນີ້ ເຮົາຈະເວົ້າເຫຼົ້າເດີ. ອີຫຍັງອີ່ແມ່ ບໍ່ປາກບໍ່ເວົ້າເລີຍ ແມ່ຊິອອກໄຮ່ບໍ່? ເປີດສຸຊອດບໍ່? ເອີ ຊິກຽມ ຊິອອກຮຸກເຂົ້າໄຮ່ທຸກຄົນເລີຍ. ນີ້ອີ່ແມ່ນີ້ຄືເອື້ອຍຢູ່ນຳກັນ ກະຄື ແລ້ວກະແມ່ກັບເອື້ອຍ ແລ້ວກະອ້າຍ. ໄດ້ອາຫານຫຍັງອອກໄຮ່ມື້ນີ້ແມ່? ຮະ? ບໍ່ມີອາຫານ? ໂອ້ ອາຫານອ້າຍເພິ່ນຊື້ມາຝາກແຕ່ຝັ່ງໄທ. ມີປາກະປ໋ອງ ພາສາບ້ານເຮົາເອີ້ນປ໋ອງປາ. ໂອ້ ຫຼາຍເລີຍເນາະ ສາວກົກເນາະ. ຄັ້ງແລກແລ້ວເດ້ ສາວກົກທີ່ໄດ້ເຄື່ອງຫຼາຍສ່ຳນີ້. ເອົາ ນ້ອງເປີດຫຍັງແດ່ ຢູ່ໃນນີ້ມີຫຍັງແດ່? ເອີ ເປີດລອງເບິ່ງ. ເອົາ ຕອນນີ້ສາວກົກກະມາເປີດລອງເບິ່ງ. ໂອ້ ຄັກເນາະ ມີເຈົ້າເນາະ ມີຮອດສະຫຼາມຄັກແນ່. ໂອ້ ຄົນຫຼາຍເລີຍເດ້ນີ້. ເອົາ ບັດນີ້ກະຊິບໍ່ໄດ້ເຂົ້າເມືອງແລ້ວ ບັດນີ້ໄດ້ຫຼາຍ. ເສັງກ້ວຍມາຖືໃໝ່ເລີຍເຈົ້າ. ມີຫຍັງແດ່? ເອົາ ເປີດລອງເບິ່ງ. ເອີ ມີຫຍັງແດ່ຢູ່ນີ້? ໂອ້ ຄັນຊື້ເມືອງນອກມັນແພງເນາະ ສາວກົກ ອັນນີ້ເນາະ. ແມ່ນ. ໂອ້ ມີຫຼາຍແນວເລີຍທຸກຄົນ ອ້າຍເພິ່ນຊື້ມາ. ເອົາ ເບິ່ງ ເບິ່ງໝົດເລີຍນ້ອງ ມີຫຍັງແດ່? ເອົາ ເປີດຫຍັງອີກ? ເອີ ເອົາລົງເລີຍ. ຫຍັງນັ້ນນະ? ນ້ຳນົມ ຫຍັງ? ເອົາລອງເບິ່ງ ໃຫ້ອ້າຍເບິ່ງຢູ່. ອໍ ໂອ້ ມີຫຼາຍເດີທຸກຄົນ ມີສອງແພັກເລີຍ. ເອົາ ຍັງສອງເກັດບັດນີ້ ມີຫຍັງອີກ? ບ່າວຕາກະບໍ່ຮູ້ຄືກັນ ແຕ່ອ້າຍເພິ່ນກະບໍ່ຮູ້ຄືກັນ ແຕ່ອ້າຍເພິ່ນຊື້ມາຝັ່ງໄທ ມີຫຍັງແດ່? ໂອ້ ໄດ້ອາຫານຫຍັງເນາະເອີຍ? ເອີ ເວຈ້າ. ເອີ ແມ່ເພິ່ນວ່າບໍ່ມີອາຫານ. ແມ່ນຫຍັງອັນນັ້ນນະ? ໃສ່ເປັນບໍ່? ແມ່ນຫຍັງອັນນີ້ນະ? ຮູ້ບໍ່? ປາໝຶກ ປາໝຶກ ອາຫານບ້ານເຮົາບໍ່ມີເດ້ນ້ອງເອີຍ ປາໝຶກ ປາໝຶກແຫ້ງ. ໂອ້ ມັນກະຫຼາຍເຕີບເດ້ ອ້າຍເພິ່ນຊື້ມາ ມັນກະຫຼາຍແສນເດ້ທຸກຄົນເອີຍ. ຄັນໄລ່ເງິນລາວເຮົາ ໂອ້ ມັນກະແພງເດ້ທຸກຄົນ. ແມ່ນຫຍັງອັນນັ້ນນະ? ໝໍ້ ເຄີຍໄດ້ບໍ່ໝໍ້ນີ້ບໍ່? ບໍ່ເຄີຍເລີຍ. ຄັ້ງແລກເລີຍເນາະ ທີ່ໄດ້ສ່ຳນີ້ເນາະ. ມັນກະຫຼາຍແນວຢູ່. ແມ່ນຫຍັງນັ້ນ? ຍຳໆ ຂະໜົມ. ເອີ ຂະໜົມກະແກະເລີຍໃຫ້ແມ່ກິນ ແລ້ວກະໃຫ້ລູກນ້າສາວເຈົ້ານີ້ແບ່ງກັນກິນ. ອີຫຍັງແດ່? ອັນນີ້ເດ້ ແມ່ນຫຍັງນີ້ນະ ສາວກົກ? ຈະອອກລອງເບິ່ງ ງາມບໍ່? ເພາະວ່າຊ່ວງນີ້ກະຊິຮອດໜ້າໜາວເດ້. ບໍ່ມີປາແດກບໍ່? ນີ້ເດ້. ເອີ ວ່າຢູ່. ເອົາ ພໍດີເລີຍ ສາວກົກ ສ່ຳນີ້ ໃກ້ຊິຮອດໜ້າໜາວ. ເອົາ ງາມຫຼາຍ. ໂອ້ ມັນກໍໄດ້ແຫຼະ ໄດ້ຫຼາຍແນວເນາະ. ໂອ້ ໄດ້ສອງບໍ່? ໂອ້ ອັນນີ້ເປັນເສື້ອຄູ່ແລ້ວເດີ ອັນນີ້ເດີ. ປ້າ ທຸກຄົນເອີຍ ມີຫຼາຍແນວເລີຍ ອ້າຍເພິ່ນຊື້ມາ ມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ ມີຫຼາຍແນວເລີຍທຸກຄົນ ມີຫຼາຍປະເພດເລີຍ. ເປັນຈັ່ງໃດເນາະອ້າຍ? ດີໃຈບໍ່? ເພາະວ່າສາວກົກກໍດີໃຈແຮງຈົນວ່າບອກ ຄັ້ງແລກໄດ້ເທື່ອໃດເຄື່ອງທີ່ອ້າຍຊ່ອຍສ່ຳນີ້ເດ້ ເພາະວ່າ ແມ່ນ ເພາະວ່າອ້າຍເພິ່ນກໍເຫັນສາວກົກກໍເປັນລູກກຳພ້າເນາະອ້າຍເນາະ ເຫັນແຕ່ຄລິບບ່າວບຸນຕາ ອ້າຍເພິ່ນກໍເລີຍຕິດຕໍ່ບ່າວບຸນຕາວ່າຊິໄປສະພານບຸນ ຫຼືວ່າມາທຳບຸນນຳກັນພີ່ນ້ອງເອີຍ. ກໍເລີຍໃຫ້ເພິ່ນຊື້ມາຈາກຝັ່ງໄທພີ່ນ້ອງ ເຄື່ອງຂອງມີຫຼາຍແນວເລີຍທຸກຄົນເດ້. ແມ່ນ ມີແຕ່ຂອງໄທໝົດເລີຍ. ເປັນຈັ່ງໃດເນາະສາວກົກ ດີໃຈຫຼາຍບໍ່ນ້ອງ? ແມ່ນ. ດີໃຈຈັກເປີເຊັນ? 100 100 ເລີຍ. ຄັ້ງແລກເລີຍບໍ່ທີ່ໄດ້ເຄື່ອງສ່ຳນີ້? ແມ່ນ. ຄັ້ງແລກເນາະ. ອັນນີ້ມັນເຄື່ອງທີ່ນ້ອງເຄີຍຊື້ບໍ່? ຫຼາຍປານນີ້ບໍ່? ອັນນີ້ບໍ່? ບໍ່ເຄີຍເນາະ. ອັນນີ້ໄດ້ໃຊ້ຈັກເດືອນນີ້ນະ? ບໍ່ເຄີຍໃຊ້. ບໍ່ເຄີຍໃຊ້ບໍ່? ອັນນີ້ຄືສະບູເດ້ ອັນນີ້ເດ້ ສະບູໂປຣເທັກ ນີ້. ອັນນີ້ມັນກໍຫຼາຍຢູ່ ຢາສີຟັນ ແປງສີຟັນ ຢາສີຟັນເນາະ. ມີຫຼາຍແນວເລີຍ. ຈັ່ງໃດກໍຂໍຂອບໃຈອ້າຍເພິ່ນທີ່ມາຊ່ວຍນ້ອງມື້ນີ້. ຂອບໃຈອ້າຍຫຼາຍເດີທີ່ມາຊ່ອຍນ້ອງມື້ນີ້. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ເດີນທາງກໍຂໍໃຫ້ປອດໄພ. ເດີນທາງກໍຂໍໃຫ້ປອດໄພ. ກໍຂໍໃຫ້ອ້າຍໄດ້ເງິນກັບຄືນ 100 ເທົ່າພັນເທົ່າເດີ. ຂໍໃຫ້ອ້າຍໄດ້ເງິນ ກັບຄືນ 100 ເທົ່າພັນເທົ່າເດີ. ນີ້ ເວົ້າບໍ່ອອກເນາະ. ເວົ້າພາສາລາວບໍ່ຄ່ອຍເປັນເນາະ. ສ່ວນອີ່ແມ່ນ້ອງນີ້ເວົ້າໄດ້ບໍ່ພາສາລາວບໍ່? ເວົ້າບໍ່ໄດ້. ເວົ້າບໍ່ໄດ້ເລີຍບໍ່ອີ່ແມ່? ເວົ້າບໍ່ໄດ້ເລີຍ ຄືອີ່ແມ່ຊາວວຽນນາເນາະ. ແມ່ຊາວວຽນເປັນແຕ່ກິນເຂົ້າຫັ້ນແຫຼະ. ດີໃຈບໍ່ອີ່ແມ່? ດີໃຈເນາະ. ດີໃຈ ເພິ່ນວ່າພີ່ນ້ອງ ອີ່ແມ່ເພິ່ນກໍຊິອອກຄູດເຂົ້າໃຫ້. ອັນນີ້ກໍຄືປາແດກແນ່ນ້ອງເດີ. ຈັກໜ້ອຍນ້ອງວ່າ ອັນນີ້ຜ້າ ເຄື່ອງ ອີ່ຫຍັງເຂົາເອີ້ນວ່າສະບູຊັກເຄື່ອງ ບໍ່ແມ່ນເດ້ອັນນີ້ເດ້. ເອົາໄວ້ທາງນັ້ນໂລດ. ອັນນີ້ປາແດກເດ້ນ້ອງເອີຍ. ນີ້ມີນ້ຳປາ ມີນ້ຳມັນ ຄົບສົດ ອ້າຍເພິ່ນຊື້ມາໃຫ້ນ້ອງ. ອັນນີ້ໝໍ້ນີ້ ໂອ້ ລາຄາມັນແພງນີ້ນ້ອງເອີຍ. ບ້ານເຮົາກໍບໍ່ມີບ່ອນຂາຍເດ້ນີ້ເດ້. ອັນນີ້ເປັນຂອງໄທເບິດ ລາຄາມັນແພງ. ນີ້ ເອົາ ສ່ຳຊິໄດ້ບັດນີ້ ສ່ຳຊິໄດ້ໃຊ້ລະ ມັນຫຼາຍແນວ ອ້າຍເພິ່ນຊື້ມາ. ອັນນີ້ກໍຄືສຳລັບ ເຄີຍກິນບໍ່ປາ? ເຄີຍ. ປາຫຍັງນີ້? ປາໝຶກແຫ້ງ. ບໍ່ເຄີຍກິນ. ອໍ ອັນນີ້ປາໝຶກແຫ້ງ ອັນນີ້ປາກະປ໋ອງ. ອັນນີ້ສຳລັບອອກຮູດເຂົ້າໄຮ່ເດີ ໃຫ້ແມ່ເອົາໄປໂລດ ກິນໂລດ ກິນໃຫ້ມັນອີ່ມ. ຖ້າກິນບໍ່ໄດ້ອີ່ມມັນເມື່ອຍ ຮູດເຂົ້າໄຮ່ເມື່ອຍຫຼາຍເດ້. ເຈົ້າມື້ນີ້ກໍເອົາຫຼານຄືເກົ່າ. ໃຜເອົາຫຼານເຈົ້າມື້ນີ້? ເນົາແນະບໍ່ໄປ ເນົາໄປ. ນ້ອງເຈົ້າບໍ່ເອີຍ? ເອົາໄວ້ເລີຍນ້ອງ ເຄື່ອງຂອງນີ້ກໍຄືໂຫເລີຍເນາະ ບັດນີ້ເນາະ. ມີເສື້ອຜ້າແດ່ທຸກຄົນ ອ້າຍເພິ່ນຊື້ມາ ແລ້ວກໍເອົາໄວ້ຢູ່ໃນເກັດນີ້ກໍໄດ້ ໃສ່ຄືຢູ່ໃນເກັດ.